ງປະຊຸມສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານສ່ວຍສາອາກອນທົ່ວປະເທດປະຈຳປີ 2025 ແລະ ທິດທາງແຜນການປີ 2026 ໄດ້ໄຂຂຶ້ນໃນວັນທີ 22 ຫາ 23 ມັງກອນ 2026 ຢູ່ກົມສ່ວຍສາອາກອນ ກະຊວງການເງິນ ໂດຍການເປັນປະທານຂອງທ່ານ ຄຳພັນ ພັນທຸລັກ ວ່າການຫົວໜ້າກົມສ່ວຍສາອາກອນ, ຊຶ່ງໃຫ້ກຽດເຂົ້າຮ່ວມ ແລະ ໂອ້ລົມຕໍ່ກອງປະຊຸມຂອງທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ມີຮອງຫົວໜ້າກົມ, ຫົວໜ້າ, ຮອງຫົວໜ້າພະແນກ, ຫົວໜ້າ, ຮອງຫົວໜ້າສ່ວຍສາອາກອນປະຈຳແຂວງນະຄອນຫຼວງວຽງຈັນ, ສ່ວຍສາອາກອນປະຈຳເມືອງນະຄອນ, ເຂດເສດຖະກິດພິເສດ ແລະ ພະນັກງານວິຊາການຫຼັກແຫຼ່ງເຂົ້າຮ່ວມ. ໃນກອງປະຊຸມ, ທ່ານ ຄຳພັນ ພັນທຸລັກ ໃຫ້ຮູ້ວ່າ ຕະຫຼອດ 1 ປີຜ່ານມາ, ຂະແໜງສ່ວຍສາອາກອນພວກເຮົາໄດ້ເອົາໃຈໃສ່ແກ້ໄຂວຽກງານຈຸດສຸມສຳຄັນຫຼາຍດ້ານ, ເປັນຕົ້ນແມ່ນບັນດາກົດໝາຍ, ຄຳແນະນຳຕ່າງໆ ທີ່ເປັນເຄື່ອງມືຮັບໃຊ້ການເກັບລາຍຮັບ ແລະ ປະຕິຮູບກົນໄກການເຮັດວຽກ, ກົນໄກບໍລິການຜູ້ເສຍອາກອນ, ໄດ້ສ້າງຄວາມເຂັ້ມແຂງໃຫ້ພະນັກງານເຮັດວຽກວິຊາສະເພາະ ຫັນເປັນລະບົບທັນສະໄໝ, ເພີ່ມປະສິດທິພາບເກັບລາຍຮັບ, ຊຸກຍູ້ການຮ່ວມມືສາກົນ, ພາກລັດ ແລະ ເອກະຊົນ, ສ້າງຄວາມໂປ່ງໃສໃຫ້ແກ່ຜູ້ເສຍອາກອນ, ສືບຕໍ່ປະຕິບັດວາລະແຫ່ງຊາດ ມະຕິເລກທີ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ຍົກສູງສະຕິຊາດ, ເສີມຂະຫຍາຍສະຕິປັນຍາ, ກຳລັງແຮງ ແລະ ຄວາມສາມາດຂອງບຸກຄະລາກອນ ເພື່ອຂຸດຄົ້ນທ່າແຮງບົ່ມຊ້ອນ, ມີແຜນຍຸດທະສາດໃນການປະຕິບັດວຽກງານວິຊາສະເພາະ ຈົນຍາດມາໄດ້ຜົນງານຫຼາຍດ້ານ, ເຮັດໃຫ້ພວກເຮົາສາມາດເກັບລາຍຮັບໄດ້ບັນລຸລື່ນແຜນການທຸກໆແຂວງ, ໂດຍພາຍໃຕ້ການຊີ້ນຳນຳພາໃກ້ຊິດຂອງຄະນະພັກ, ຄະນະນຳກະຊວງການເງິນ, ຂະແໜງພວກເຮົາສາມາດສູ້ຊົນເກັບລາຍຮັບໄດ້ທັງໝົດ 51,469 ຕື້ກີບ, ເທົ່າກັບ 112.13% ຂອງແຜນການປີ, ທຽບໃສ່ໄລຍະດຽວກັນຂອງປີຜ່ານມາ ເພີ່ມຂຶ້ນ 32.67% ເປັນເງິນ 12,675 ຕື້ກີບ, ຊຶ່ງເປັນການປະຕິບັດໄດ້ລື່ນແຜນການ 5 ປີຊ້ອນຕິດຕໍ່ກັນ. ໂອກາດນີ້, ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ໄດ້ສະແດງຄວາມເປັນເອກະພາບຕໍ່ການສະຫຼຸບຕີລາຄາທີ່ໄດ້ສ່ອງແສງເຖິງດ້ານດີ ແລະ ຂໍ້ຄົງຄ້າງທີ່ໄດ້ຈັດຕັ້ງປະຕິບັດໄລຍະຜ່ານມາ ແລະ ມາດຕະການຕ່າງໆທີ່ຈະຈັດຕັ້ງປະຕິບັດໃນປີ 2026 ໄປຕາມນະໂຍບາຍ, ມາດຕະການແກ້ໄຂບັນຫາທາງດ້ານເສດຖະກິດການເງິນ, ຕິດພັນກັບວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກ, ການເພີ່ມທະວີການຄຸ້ມຄອງ ແລະ ຕ້ານການຮົ່ວໄຫຼຂອງລາຍຮັບງົບປະມານ, ພ້ອມທັງຈັດຕັ້ງຜັນຂະຫຍາຍມະຕິກອງປະຊຸມສະພາແຫ່ງຊາດ, ມະຕິກົມການເມືອງສູນກາງພັກ ສະບັບເລກທີ 04/ກມສພ ແລະ ມະຕິຂອງລັດຖະບານ ສະບັບເລກທີ 05/ລບ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ດ້ວຍການເພີ່ມທະວີການຄຸ້ມຄອງການຈັດເກັບລາຍຮັບໃຫ້ຄົບຖ້ວນໂປ່ງໃສ, ຕ້ານທຸກຊ່ອງວ່າງຂອງການຮົ່ວໄຫຼລາຍຮັບ ແລະ ຮັບປະກັນການປະຕິບັດລາຍຈ່າຍງົບປະມານແຫ່ງລັດໃຫ້ປາກົດຜົນເປັນຈິງຢ່າງເປັນເອກະພາບໃນຂອບເຂດທົ່ວປະເທດ. ຄຽງຄູ່ກັບຜົນງານຍາດມາໄດ້, ຂະແໜງສ່ວຍສາອາກອນພວກເຮົາຍັງມີພາລະກິດທີ່ໜັກໜ່ວງ ຈະຕ້ອງໄດ້ສືບຕໍ່ແບກຫາບ ແລະ ມີສິ່ງທ້າທາຍຫຼາຍດ້ານໃນຕໍ່ໜ້າທີ່ຈະຕ້ອງໄດ້ເອົາໃຈໃສ່ແກ້ໄຂ, ບໍ່ວ່າຈະແມ່ນດ້ານຈຳນວນບຸກຄະລາກອນທີ່ເຮັດວຽກຕົວຈິງນັບມື້ນັບຫຼຸດລົງ, ແຜນຕົວເລກລາຍຮັບເພີ່ມຂຶ້ນ, ໜ້າວຽກຈຸດສຸມຕ້ອງຮັບຜິດຊອບຫຼາຍຂຶ້ນ, ເປັນຕົ້ນ ລາຍຮັບຈາກຊັບສິນບວກໃສ່ສະພາບໂລກຫັນເປັນດິຈິຕອນ ແລະ ວຽກງານປິ່ນອ້ອມໃຫ້ຖືກຕ້ອງ ແລະ ສອດຄ່ອງກັບສະພາບຕົວຈິງໃນປັດຈຸບັນ. ສະນັ້ນ, ເພື່ອຮັບປະກັນໃຫ້ວຽກງານປີ 2026 ສຳເລັດຜົນງານຕາມລະດັບຄາດໝາຍ, ທ່ານລັດຖະມົນຕີຍັງໄດ້ເນັ້ນໃຫ້ຂະແໜງສ່ວຍສາອາກອນເອົາໃຈໃສ່ຍົກສູງບົດບາດຄວາມສາມາດນຳພາຂອງຄະນະພັກ, ຕັ້ງໜ້າເປັນເຈົ້າຕົນເອງ, ບຸກທະລຸຄຸ້ມຄອງການເງິນຫັນເປັນທັນສະໄໝ, ຍູ້ແຮງການພັດທະນາເສດຖະກິດສັງຄົມແຫ່ງຊາດໃຫ້ມີຄວາມເຂັ້ມແຂງ, ສີຂຽວ ແລະ ຍືນຍົງ, ເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດໃຫ້ພະນັກງານລັດຖະກອນຢ່າງຕໍ່ເນື່ອງ, ປັບປຸງແບບແຜນວິທີເຮັດວຽກໃຫ້ແທດເໝາະກັບສະພາບການເສດຖະກິດໃນປັດຈຸບັນ, ໃຫ້ມີຄວາມກົມກຽວທັນສະພາບກວ່າເກົ່າ, ກຳນົດແຜນຄົນ, ແຜນງານລະອຽດໃນການປະຕິບັດວຽກງານວິຊາສະເພາະ, ໂດຍມີຕົວຊີ້ວັດໃນການຈັດຕັ້ງປະຕິບັດ, ກຳນົດເປົ້າໝາຍ ແລະ ມີຈຸດສຸມຊັດເຈນ ເພື່ອສູ້ຊົນເກັບລາຍຮັບຕາມແຜນຕົວເລກປີ 2026 ໃຫ້ບັນລຸລື່ນແຜນການ.